ອັນນ່າ ຄືນ້ອງເວົ້າວ່າ ແບບວ່າມີ FC ເພິ່ນສອງສາມຄົນນີ້ ຄືນ້ອງເວົ້າວ່າຖືກສະເປັກຢູ່ເນາະ ນ້ອງວ່າເນາະ. ໂດຍ ຢາກຖາມແມ່ນວ່າສະເປັກໂຕເລື່ອງຜູ້ບ່າວນີ້ນະ ອາຍຸປະມານເທົ່າໃດນ້ອງມັກເນາະ? ເທົ່າໃດກໍໄດ້ ບໍ່ຈຳກັດ. ສ່ຳໃດກໍໄດ້ເນາະ. ໂດຍ ອາຍຸບໍ່ຈຳກັດເລີຍ. ໂດຍ ເຖົ້າໜຸ່ມກໍເອົາ. ເອົາ. ພີ່ນ້ອງ ຂໍແຕ່ຮັກແທ້ ຂໍແຕ່ຮັກແທ້. ໂດຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າລະພີ່ນ້ອງ. ມື້ນີ້ບ່າວຜູ້ໄທຊິພາມາຫາສາວແສດເນາະພີ່ນ້ອງ. ເພາະວ່າມື້ນີ້ບ່າວຜູ້ໄທເດີນທາງມາກັບບ່າວແທນມາເພິ່ນເນາະ ບ່າວແທນມາພາເລາະເພິ່ນ. ເພາະວ່າທາງບ່າວໄກ່ເພິ່ນກະຕິດພາລະພີ່ນ້ອງເອີຍ ເພິ່ນອອກມານຳບໍ່ໄດ້ເນາະ ກໍເລີຍໄດ້ເດີນທາງມາສອງຄົນກັບບ່າວແທນມາພີ່ນ້ອງ. ຕອນນີ້ນ້ອງເພິ່ນຢູ່ເທິງເຮືອນພຸ້ນລະພີ່ນ້ອງເອີຍ ຢູ່ເຮືອນຄົວນ້ອງເນາະ. ກະບ່າວຜູ້ໄທຊິພາ FC ຂຶ້ນໄປຖາມຂ່າວໆຂອງນ້ອງສາວແສດ ເປັນຈັ່ງໃດກະໄປຕິດຕາມຮັບຊົມນຳກັນເນາະພີ່ນ້ອງເນາະ. ນີ້ພີ່ນ້ອງເອີຍ ຕອນນີ້ກະມາກັບບ່າວແທນມາເພິ່ນ. ສະບາຍດີບ່າວແທນມາ. ສະບາຍດີຍາມແລງເນາະ. ຄືແຕ່ງຕົວຫຼໍ່ແທ້ມື້ນີ້ວະ? ໂອ້ຍ ມື້ນີ້ກໍມາຢ້ຽມຢາມນ້ອງແສດ ນ້ອງສາວແສດເນາະ. ແມ່ນ. ນ້ອງເພິ່ນຢູ່ເຮືອນຢູ່ຕິ? ຢູ່ເຮືອນ ຫຼາຍອາທິດແລ້ວບໍ່ມາຢາມເພິ່ນ ກໍເລີຍ ດົນແລ້ວເນາະ. ແມ່ນ. ພີ່ນ້ອງເອີຍ ດຽວຊິພາ FC ຂຶ້ນໄປຫານ້ອງສາວແສດເນາະ. ເອື້ອຍເພິ່ນເດີ. ສະບາຍດີ. ໃສນ້ອງສາວແສດຢູ່ໃສ? ຢູ່ເຮືອນ. ຢູ່ເຮືອນເນາະ. ໂດຍ. ອໍ ເອື້ອຍເພິ່ນກໍບໍ່ກ້າເຂົ້າກ້ອງແດ່ພີ່ນ້ອງເອີຍ. ເອື້ອຍນ້ອງສາວແສດເນາະພີ່ນ້ອງ. ດຽວບ່າວຜູ້ໄທຊິພາ FC ຂຶ້ນໄປຫານ້ອງສາວແສດເນາະພີ່ນ້ອງ. ນະ ພີ່ນ້ອງເອີຍ ຂໍອະນຸຍາດຂຶ້ນເຮືອນເດີພີ່ນ້ອງ. ສາວແສດ ອັນນີ້ເປັນເຮືອນໃຫຍ່ເພິ່ນເນາະ. ອັນນີ້ຈະເປັນເຮືອນຄົວຂອງນ້ອງສາວແສດ. ເພິ່ນເຫັນບ່າວຜູ້ໄທມາກັບທີມງານ ເພິ່ນກໍເລີຍປູສາດປູຫຍັງໄວ້ຖ້າພີ່ນ້ອງ ນັ່ງຖ້າເນາະ. ສະບາຍດີນ້ອງແສດ. ສະບາຍດີ. ຄືງາມແທ້ວະ? ຂີ້ຫຼ້າຍ ຂີ້ຫຼ້າຍ. ໂດຍ ມາຊຸດໃດກໍຍັງງາມຄືເກົ່າເນາະ. ໃຈໄດ້ຍັງຄືເກົ່າຢູ່ບໍ່? ຄືເກົ່າ ຄືເກົ່າ. ຢູ່ເຮືອນເບິດມື້ບໍ່ມື້ນີ້? ເອົາຫຼານ ເອົາຫຼານ ບໍ່ໄດ້ໄປໃສ. ໂດຍ. ພີ່ນ້ອງເອີຍ ບ່າວຜູ້ໄທກໍຄາວຽກແດ່ ບໍ່ໄດ້ອອກມາແຕ່ເຊົ້າພີ່ນ້ອງ. ມື້ນີ້ມາຕອນແລງໆ ພີ່ນ້ອງ ມາຢ້ຽມຢາມນ້ອງສາວແສດພີ່ນ້ອງເອີຍ. ຢູ່ເຮືອນກັບໃຜມື້ນີ້? ກັບເອື້ອຍ ກັບເອື້ອຍ. ເປັນຈັ່ງໃດ ດົນບໍ່ໄດ້ມາ ຫົວໃຈຍັງວ່າງຄືເກົ່າບໍ່ ຫຼືວ່າມີຜູ້ບ່າວແລ້ວເນາະ? ວ່າງ. ຍັງໂສດຄືເກົ່າບໍ່? ໂດຍ. ບໍ່ໄດ້ໄປລອຍກະທົງບໍ່ມື້ແລງນີ້? ບໍ່ ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວ. ໂດຍ. ຄັນມີຜູ້ບ່າວໄດ້ຊິໄປຢູ່ບໍ່? ໄປ ມີເງິນແດ່ໄປ. ອໍ ມີຜູ້ບ່າວກໍໄດ້ ມີແຕ່ມີເງິນກໍພໍ. ອໍ ຄັນມີເງິນນີ້ຊິໄປເນາະ. ໂດຍ. ພີ່ນ້ອງເອີຍ ເພາະວ່າມື້ແລງນີ້ຢູ່ເມືອງເພິ່ນລອຍກະທົງນະເພິ່ນວ່າ ແມ່ນບໍ່? ແມ່ນ. ມີລອຍກະທົງ ລະລອຍເຮືອໄຟເນາະ. ໂດຍ. ແລ້ວກະນ້ອງເພິ່ນວ່າຍັງບໍ່ມີຜູ້ບ່າວຊິພາໄປເນາະ. ໂດຍ. ພີ່ນ້ອງເອີຍ ມື້ນີ້ງານອອກພັນສາພີ່ນ້ອງເອີຍ ເພິ່ນໄລ່ກະທົງ ລອຍກະທົງເນາະ. ໂດຍ. ແລ້ວບໍ່ ແລ້ວບໍ່ພີ່ນ້ອງ ວຽກໄຮ່ວຽກສວນພີ່ນ້ອງ ແລ້ວບໍ່ ແລ້ວບໍ່? ຍັງແຕ່ຊິກົນມັນມື້ອື່ນ. ກົນມັນມື້ອື່ນ. ໂດຍ. ໂອ້ ມັນຕົ້ນ ຫ້າງກໍຊິເລີ່ມ. ເຂົ້າໄຮ່ນັ້ນແລ້ວແລ້ວ? ແລ້ວ ສອງມື້ໄປຮູດກໍແລ້ວ. ອໍ ເຂົ້າບໍ່ຫຼາຍ. ໄດ້ຈັກສອບເນາະ? ສີ່ ສີ່ສອບ. ໂດຍ. ເຂົ້າເບິດໄຮ່ນັ້ນໄດ້ສີ່ສອບ. ອໍ ສອງມື້ ສອງມື້ ສອງມື້ໄດ້ສີ່ສອບ. ໂດຍ. ກໍຫຼຸບເດ້ນ້ອງເນາະ. ຫຼຸບ. ເບິດປີໄດ້ແຕ່ເຂົ້າສ່ຳນັ້ນ. ປາໂຕ ເຮັດໃດຊິກຸ້ມກິນບາດນີ້? ບໍ່ກຸ້ມ ບໍ່ກຸ້ມເນາະ. ໂດຍ. ບໍ່ກຸ້ມກໍຈຳເປັນໄດ້ເຮັດແມ່ນບໍ່? ເພາະວ່າບໍ່ມີນາ ບໍ່ມີນາ. ເຮັດ ພີ່ນ້ອງເອີຍ ເພາະວ່າເຂົາເຈົ້າຢູ່ໃນເຂດຊົນນະບົດແມ່ນບໍ່ມີນາສ່ວນຫຼາຍເນາະ ເນາະ. ໂດຍ. ໄປໃສເຂົາ ອ້າຍນ້ອງໄປໃສໝົດ? ໄປຕຶກເບັດ. ຕຶກເບັດ. ໂດຍ. ຢູ່ເຊລູນີ້ບໍ່? ເຊລູ. ເຂົາໄປແຕ່ລະເທື່ອກໍໄດ້ຢູ່ບໍ່? ໄດ້ຢູ່ ພໍກິນ. ໂອ້ ບາງມື້ກໍບໍ່ໄດ້ ບາງມື້ກໍໄດ້. ຕຶກເບັດ ອັນຕາມຂີ້ກະເດືອນນີ້ບໍ່? ແມ່ນ. ອາຫານນະອົດໄດ້ ແຕ່ເຂົ້ານະອົດບໍ່ໄດ້. ອໍ ມັນຄັບ ບັດເຂົາບໍ່ຮັກນີ້ຊະ ອົດໄດ້ເນາະ. ເຂົາບໍ່ຮັກ ເຂົາບໍ່ຮັກກໍອົດໄດ້ຄືກັນເນາະ. ໂດຍ. FC ບໍ່ຮັກກະອົດໄດ້ເນາະ ແມ່ນບໍ່ນ້ອງ? ແມ່ນ. ເຮັດຈັ່ງໃດເຂົາບໍ່ມັກ ເຂົາບໍ່ມັກກະອົດເນາະ. ຄັນເຂົາມັກກະຮັກຄືນເນາະ. ພີ່ນ້ອງເອີຍ ເປັນຈັ່ງໃດນ້ອງສາວນາລີເພິ່ນຄືຊິບໍ່ໄດ້ວ່າງໃນລາວເນາະ ໄປຕະຫຼອດໃນລາວເນາະ. ໄປຮຽນ. ໄປຮຽນ ມື້ນີ້ບໍ່ໄດ້ຮຽນ. ແຕ່ລາວສ່ວນຫຼາຍແມ່ນບໍ່ວ່າງເນາະ. ບໍ່ວ່າງ. ແຕ່ວ່ານ້ອງເພັດ ນ້ອງເຈັດນີ້ຢູ່ເຮືອນຢູ່ບໍ່? ມີແຕ່ສາວເພັດ ສາວເພັດລ້ຽງງົວ. ອໍ ສາວເພັດລ້ຽງງົວຢູ່ເມືອງ ຢູ່ບ້ານນີ້. ໂດຍ. ທາງສາວເຈັດນີ້ກັບມາແລ້ວຕິ ປານນີ້ ຊ່ຳນີ້ ຍັງເນາະ? ຍັງ. ອໍ ຄ່ຳເຂົາກັບ. ໂອ້ ທາງມັນຍາກຫັ້ນເດ້. ທາງຢູ່ໃສ? ທາງຢູ່ ບ້ານປຸນສີເຢິງ. ອໍ ເຂົາເຈົ້າໄປຮູດເຂົ້າບໍ່? ບໍ່ ກົນມັນ. ກົນມັນ. ໂອ້ ກິໂລເທົ່າໃດເຂົາຊື້ມັນແຕ່ຢູ່ນີ້? 1000. 1000. ກິໂລລະພັນ ພີ່ນ້ອງເອີຍ. ຄືນນີ້ກໍຄ່ຳ ລາວເມືອປະມານ 6 ໂມງ 7 ໂມງ. ໂອ້ ລາວຍູ້ລົດເດ້. ຍູ້ລົດ ລົດບໍ່ຂຶ້ນ. ລົດບໍ່ຂຶ້ນ. ທາງເປື້ອນເນາະ. ກິນເຂົ້າແລງແລ້ວບໍ່ນີ້? ຍັງ. ຍັງ. ຍັງບໍ່ໄດ້ກິນເຂົ້າ. ຕອນນີ້ປະມານ 4 ໂມງ ເຮົາຍັງບໍ່ກິນເຂົ້າທ່ຽງ. ໂດຍ. ປ້າ 4 ໂມງແລງນີ້ ເກືອບ 5 ໂມງແລ້ວ ຍັງບໍ່ກິນເຂົ້າແລງ ຍັງບໍ່ກິນເຂົ້າທ່ຽງ. ປ້າໂທ້ ພີ່ນ້ອງເອີຍ ອົດໄດ້ ບໍ່ມີແນວກິນບໍ່ນ້ອງ ຫຼືວ່າແນວໃດ? ບໍ່ມີອາຫານກິນ. ບໍ່ມີອາຫານກິນ. ໂດຍ. ໂອ້ ກິນແຕ່ໜໍ່ໄມ້ເຈັບທ້ອງ. ໂອ້ ກິນແຕ່ໜໍ່ໄມ້ບໍ່ນ້ອງ? ໂດຍ. ບໍ່ມີອາຫານເນາະ. ຫາກເຂົ້ານີ້ ເຂົ້ານີ້ຍັງພໍມີບໍ່ຊ່ວງນີ້ ຫຼືວ່າ? ພໍມີຢູ່. ແຕ່ວ່າອີກ 2-3 ເດືອນນີ້ຄືຊິບໍ່ມີແລ້ວເນາະ. ໂດຍ. ເພາະວ່າເຂົ້າຢູ່ໄຮ່ກໍມີແຕ່ເບິດໄຮ່ ມີແຕ່ສີ່ສອບບໍ່ນ້ອງວ່າມື້ກີ້ນີ້? ສີ່ສອບ. ສີ່ສອບ. ໂອ້ ພີ່ນ້ອງ ພໍດີເປັນແປດ ສອງບ່ອນເດ້. ເປັນແປດສອບ ແປດສອບມາສີ່ ເປັນເຂົ້າສານນີ້ໄດ້ບໍ່ ປະມານສາມສອບເນາະ ບໍ່ຢ້ານບໍ່ຮອດຊ້ຳເນາະ. ບໍ່ຮອດຊ້ຳ. ບໍ່ຮອດ ພີ່ນ້ອງ. ມັນກໍຫຼຸບເລີຍ ພີ່ນ້ອງເອີຍ ຈັກຊິກິນແບບໃດ. ເຂົ້າບໍ່ງາມ. ເຂົ້າບໍ່ງາມເນາະ ເຮົາເຮັດໄຮ່ຢູ່ພູຢູ່ຜາເນາະ ມັນບໍ່ຄືເຮັດນາເດ້ ໃສ່ປຸ໋ຍໃສ່ຫຍັງເນາະນ້ອງເນາະ. ເຮັດນາ. ກະເວົ້າມາກະວ່າເລື່ອງເຂົ້າເລື່ອງນ້ຳນີ້ ກໍເປັນຕາອີ່ຕົນສົງສານເຂົາເຈົ້າເດ້ ພີ່ນ້ອງເອີຍ ເພາະວ່າຢູ່ໃນເຂດຊົນນະບົດນີ້ ບໍ່ແມ່ນເຂົາເຈົ້າຂີ້ຄ້ານເນາະ ເຮັດຢູ່ເນາະນ້ອງເນາະ. ເຮັດຢູ່ແຕ່ບໍ່ໄດ້. ເພາະວ່າເຮັດກໍຄືວ່າແຫຼະ ມັນບໍ່ງາມ ພີ່ນ້ອງເອີຍ ເພາະວ່າເຮັດຢູ່ພູຢູ່ຜາເນາະ ບໍ່ຄືນາເດ້ ເຮົາໃສ່ປຸ໋ຍເອົາ ມັນບໍ່ງາມເນາະນ້ອງເນາະ. ອັນນີ້ເຮົາຊິໃສ່ປຸ໋ຍກໍບໍ່ໄດ້ ພີ່ນ້ອງເອີຍ ເສຍຫຍ້າເຮັດນີ້ ໂອ້ ລຳບາກເນາະ. ໂດຍ ຫຍ້າກໍລົກອີກ. ເສຍຫຍ້າເສຍຫຍັງເນາະ. ມື້ຄືນນີ້ໄປໃສຄືນນີ້? ບໍ່ໄດ້ໄປໃສ ນອນ. ແມ່ນບໍ່? ນອນກັບແມ່. ມື້ຄືນນີ້ນະ? ວ້າວ. ນອນກັບແມ່ບໍ່ຄືນນີ້? ນອນທຸກມື້. ຄິດວ່າມີຜູ້ບ່າວມາຫຼິ້ນນຳຊະດອກ. ບໍ່ເຄີຍມີຜູ້ບ່າວແຕ່ເກີດມາ. ແຕ່ເກີດບໍ່ມີ? ໂດຍ. ຢາກໄດ້ຢູ່ຜູ້ບ່າວ? ຢາກໄດ້ຢູ່ແຕ່ບໍ່ໄດ້. ບໍ່ມີບໍ່ FC ເພິ່ນໂທຫາ ບໍ່ມີບໍ່? ມີຢູ່ສອງສາມຄົນ ຕອນນີ້ເນາະ. ໂດຍ. ບໍ່ແມ່ນ FC ແຕ່ເກົ່າຫັ້ນບໍ່? FC ຜູ້ໃໝ່. ຜູ້ໃໝ່. ອໍ FC ຄົນໃໝ່ອີກເພິ່ນວ່າ ມີປະມານສອງສາມຄົນ. ໂດຍ. ມີເນັດກະແຊັດ ຄັນບໍ່ມີແລ້ວກະບໍ່ໄດ້ແຊັດ. ເພິ່ນກະແຊັດມາດຸຢູ່ບໍ່? ດຸ ລາວວ່າຂີ້ຄຸຍ ບໍ່ໄດ້ຂີ້ຄຸຍ ແຕ່ບໍ່ມີເນັດຫັ້ນນະ. ບໍ່ມີເນັດເນາະ. ໂດຍ. ບໍ່ມີເງິນເຕີມເນັດວ່າຊັ້ນເນາະ. ບໍ່ມີ. ບໍ່ໄດ້ຂີ້ຄຸຍດອກ. FC ເພິ່ນກະໂທມາດຸ ເພິ່ນວ່າໂທດຸຢູ່ ເພິ່ນໂທມາເວົ້າກ່ຽວກັບຫຍັງເນາະ? ເພິ່ນໂທມາກັນລົມ ເພິ່ນລົມເລື່ອງຄວາມຮັກຢູ່ບໍ່? ລົມ. ຮະ? ລົມຢູ່. ໂດຍ. ເພິ່ນວ່າມັກອ້າຍຢູ່ບໍ່ ວ່າຊີ້ເນາະ ຮັບອ້າຍໄດ້ບໍ່ ແມ່ນນີ້ເນາະ. ແຕ່ຈັກເຂົາມັກແທ້ຫຼືບໍ່? ຈັກເຂົາມັກແທ້ຫຼືບໍ່? ໂດຍ ເຂົາເວົ້າຊື່ໆ. ເຂົາເວົ້າຊື່ໆ. ຄົນໜຸ່ມບໍ່? ຄົນເຖົ້າບໍ່? ຄົນໜຸ່ມ? ເຖົ້າ ປະມານ 50. ອໍ ເປັນໄດ້ຖືກສະເປັກຢູ່ບໍ່? ສະເປັກ. ສະເປັກຢູ່ເນາະ. ໂດຍ. ແຕ່ວ່າບໍ່ຮູ້ວ່າເຂົາເຈົ້າຊິມັກຫຼືບໍ່ເນາະ. ໂດຍ. ຢ້ານເຂົາເຈົ້າ FC ເພິ່ນເວົ້າລົມ ເວົ້າຫຍອກຊື່ໆເນາະ. ໂດຍ. ຖ້າເພິ່ນຈິງຈັງນີ້ແທ້ເນາະ ຖ້າແບບເພິ່ນຈິງຈັງນີ້ກໍຊິຈິງຈັງຢູ່ບໍ່? ຈິງຈັງ. ຮັກແທ້ເນາະ. ຮັກແທ້. ຖ້າເພິ່ນຢາກມາຂໍມາແຕ່ງກໍໄດ້ບໍ່ນ້ອງ ຖ້າວ່າລົມກັນຖືກນະ? ໄດ້. ມັກຢູ່ບໍ່ຜູ້ບ່າວຕ່າງປະເທດນະ? ມັກ. ຄືມັກ ຄືມັກບ່າວຕ່າງປະເທດເນາະ? ມັກເລີຍ. ເອີ ມັກເນາະ. ໂດຍ. ມັກຍ້ອນຫຍັງນ້ອງ? ມັກຍ້ອນເພິ່ນໃຈດີບໍ່ ຫຼືວ່າແນວໃດ? ອັນນັ້ນມັນບໍ່ກ່ຽວ ແຕ່ວ່າເລື່ອງລົມເນາະນ້ອງເນາະ. ໂດຍ. ອາລົມຖືກກັນກະມັກເນາະນ້ອງເນາະ. ໂດຍ. ເພາະວ່ານ້ອງເພິ່ນວ່າມີ FC ຢູ່ປະມານສອງສາມຄົນລົມພີ່ນ້ອງເອີຍ ແຕ່ວ່າເລື່ອງຄວາມຮັກນີ້ເພິ່ນກະລົມຢູ່ເນາະ. ໂດຍ. ມີຢູ່ບໍ່ FC ແບບທີ່ເພິ່ນວ່າຢາກມາຫຼິ້ນ ຢາກມາທ່ຽວ ຢາກມາຫານ້ອງນະ ມີຢູ່ບໍ່? ບໍ່ມີ. ບໍ່ມີ. ໂດຍ. ເພິ່ນບໍ່ໄດ້ເວົ້າບໍ່ວ່າຢາກມາຫານ້ອງ? ເວົ້າຢູ່ ແຕ່ລາວວ່າບໍ່ມີເງິນໄປ. ອໍ ບໍ່ມີເງິນຊິມາຫານ້ອງ. ໂດຍ. ມີເກັບເງິນກ່ອນ. ເພິ່ນວ່າຊິເກັບເງິນກ່ອນ. ໂດຍ. ເກັບເງິນແລ້ວຊິມາຫານ້ອງ. ອໍ ເພິ່ນບໍ່ໄດ້ເວົ້າບໍ່ວ່າແບບວ່າເກັບເງິນກ່ອນວ່າຊິມາຂໍມາແຕ່ງນ້ອງເດີ? ເພິ່ນບໍ່ໄດ້ເວົ້າບໍ່? ບໍ່ໄດ້ເວົ້າ. ມີແຕ່ເກັບເງິນຢາກມາຫຼິ້ນ. ໂດຍ. ອໍ ຊິໃຫ້ເພິ່ນມາຫາຢູ່ບໍ່? ໃຫ້. ມີຢູ່ບໍ່ບ່ອນນອນ? ມີ. ນອນຢູ່ໃສ? ນອນຢູ່ເຮືອນນີ້ແຫຼະ. ນອນຢູ່ເຮືອນ. ໂດຍ. ນອນຢູ່ນີ້ກໍໄດ້ຕິ? ໄດ້ ນອນໃສກໍໄດ້. ເພິ່ນນອນຄົນດຽວບໍ່ ຫຼືວ່ານອນຕ້ອງເຝົ້າເພິ່ນ? ນອນຄົນດຽວ. ນອນຄົນດຽວເນາະ. ນອນນຳກັນນີ້ບໍ່ໄດ້ແມ່ນບໍ່? ບໍ່ໄດ້ ຄະລຳ. ຄະລຳເນາະ. ຕັນແມ່ນບໍ່? ຕັນ. ອີຫຍັງລະຕັນນະເນາະ? ຄະລຳ. ອໍ ຄະລຳເນາະ. ຕັນນີ້ຄະລຳ ພີ່ນ້ອງເອີຍ. ກໍຄືນອນນຳກັນນີ້ບໍ່ໄດ້ ພີ່ນ້ອງເອີຍ. ນອນໃກ້ກັນກໍຍັງບໍ່ໄດ້ນ້ອງເນາະ. ບໍ່ໄດ້. ນອນໃກ້ກັນກໍຍັງບໍ່ໄດ້ ພີ່ນ້ອງເອີຍ. ມີແຕ່ຖ້າມາກະນອນຄົນລະບ່ອນເນາະນ້ອງເນາະ. ຖ້າເພິ່ນມານີ້ຊິເອົາຫຍັງໃຫ້ເພິ່ນກິນ? ກິນໜໍ່ໄມ້ນີ້ແຫຼະ. ໜໍ່ໄມ້ເນາະ. ໂດຍ. ບໍ່ມີອາຫານນ້ອງເນາະ. ຄັນໄດ້ກິນອາຫານກໍຊື້. ຢາກກິນອາຫານກໍຄືໃຫ້ເພິ່ນຊື້ມາເລີຍ. ໂດຍ. ເອີ ພີ່ນ້ອງເອີຍ ເພາະວ່າຢູ່ບ້ານນ້ອງນີ້ບໍ່ມີແບບແນວກິນແບບແຊບໆເນາະ. ບໍ່ມີ. ມີແຕ່ໜໍ່ໄມ້ແຫຼະຊ່ວງນີ້. ຖ້າເບິດໜໍ່ໄມ້ກໍບໍ່ມີອີກໜໍ່ໄມ້ເນາະ. ກິນແຕ່ຜັກກິນແຕ່ຫຍ້າແຫຼະເນາະ. ໂດຍ. ເອີ ອ້າຍຖາມອີກເທື່ອໜຶ່ງ ແບບວ່າຄືຊຸນ້ອງນີ້ບໍ່ມີເງິນຊື້ເນາະ. ບໍ່ມີ. ບັດອັນເບິດໜໍ່ໄມ້ນີ້ນະ ຊຸນ້ອງກິນອີ່ຫຍັງອີກ ແບບແຕ່ລະປີຫັ້ນ ຍາມຊ່ວງມັນ? ກິນຜັກອີ່ຫຍັງກະ ເກັບເອົາ. ໂດຍ. ຫາເກັບຜັກນັ້ນເນາະ. ໂດຍ. ຄືຊ່ວງນີ້ນີ້ອາຫານຫຼາຍຢູ່ເນາະ. ຫຼາຍ. ແບບໜໍ່ໄມ້ ປາ ຜັກເນາະ. ຈີລໍ. ຈີລໍ. ບັດເບິດນີ້ກະ ເບິດ ເບິດຍາມນີ້ກໍຄືບໍ່ມີເນາະ. ບໍ່ມີ. ອໍ ຄັນບໍ່ມີກໍຄືຫາເກັບຜັກເກັບຫຍ້າໄປເນາະ. ໂດຍ. ໂອ້ ພີ່ນ້ອງເອີຍ ຍາກຄືກັນເດ້ພີ່ນ້ອງເອີຍ ເພາະວ່າຢູ່ໃນເຂດຊົນນະບົດນີ້ພີ່ນ້ອງ ເພາະວ່າອາຫານການກິນກະມີຢູ່ ເຂົາຂາຍຢູ່ໃນເມືອງເນາະ. ມີ. ແຕ່ເຮົາບໍ່ມີເງິນໄປຊື້. ໂດຍ. ຜູ້ມີເງິນເຂົາຊື້. ເຮົາບໍ່ມີກະຢູ່. ອ້າຍຖາມອີກເທື່ອໜຶ່ງວ່າ ຄືນ້ອງນີ້ໄດ້ກິນຢູ່ບໍ່ ຊີ້ນແບບງົວຊີ້ນຫຍັງນີ້ ໄປຊື້ເຄີຍບໍ່? ເຄີຍ. ເຄີຍຢູ່ເນາະ. ບໍ່ເຄີຍ. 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 ບໍ່ມີເງິນ. ອໍ ບໍ່ເຄີຍໄປຊື້ເນາະ. ໂດຍ. ແບບຊີ້ນງົວຊີ້ນຄວາຍນີ້ເຄີຍກິນແຕ່ແບບວ່າຍາມແກ້ຮີດແກ້ຫຍັງເນາະ. ໂດຍ. ຍາມເຂົາກິນງະ. ອໍ ບັດຮອດຍາມກິນງະ ແບບແກ້ຮີດຢູ່ໃນບ້ານນ້ອງນີ້ກໍຊື້ແມ່ນບໍ່? ໂດຍ. ອໍ ແບບຕັ້ງໃຈໄປຊື້ຢູ່ຕະຫຼາດນີ້ບໍ່ໄດ້ໄປຊື້ເນາະ? ບໍ່. ວ່າບໍ່ມີເງິນເລີຍເນາະ. ບໍ່ມີເງິນ. ຄັນມີເງິນຊື້ເຂົ້າດີກວ່າ. ອໍ ຄັນມີເງິນນີ້ ບໍ່ຕ້ອງຊື້ອາຫານເນາະ. ໂດຍ. ມີແຕ່ຊື້ເຂົ້າ. ຝົນບໍ່ໄດ້ຕົກບໍ່ມື້ວານ? ບໍ່ ບໍ່ໄດ້ຕົກເນາະ. ໂດຍ ມື້ນີ້ແຮ່ງກະແດດ. ມັນແດດ. ໂດຍ ອໍ ອັນນັ້ນນ້ອງ ຄື FC ບາງຄົນວ່າແຊັດມາຫາອ້າຍວ່າ ບາງຄົນ ຢາກໄດ້ຊ່ອງທາງຕິດຕໍ່ຂອງນ້ອງ ຢາກລົມກັບນ້ອງຮະ. ເຟສນ້ອງຍັງຄືເກົ່າບໍ່ນ້ອງ? ຄືເກົ່າ. ຊື່ເຟສນ້ອງແນວໃດກໍ? ສັນຄົນນີ້ໄມ່ໃຊ່ຝັນຂອງເທີ. ອໍ ສັນຄົນນີ້ໄມ່ໃຊ່ຝັນຂອງເທີ ເປັນພາສາໄທເນາະ? ພາສາໄທ. ຊື່ເຟສຂອງນ້ອງພີ່ນ້ອງເອີຍ ຖ້າ FC ທ່ານໃດຢາກຄຸຍ ຫຼືວ່າຢາກລົມກະທັກໄດ້ບໍ່ນ້ອງ? ທັກໄດ້. ທັກໄດ້ເນາະ. ບໍ່ໄດ້ຄຸຍ. ບໍ່ໄດ້ຂີ້ຄຸຍ ຄື FC ວ່າບໍ່ໄດ້ຄຸຍເນາະ. ໂດຍ. ກະຄືນ້ອງບໍ່ຕອບນີ້ກະຄືບໍ່ມີເນັດ. ບໍ່ມີເນັດ ກັບບໍ່ມີສັນຍານ. ໂດຍ. ຄັນຝົນຕົກສັນຍານກໍບໍ່ມີ ໄຟຟ້າກໍດັບອີກ. ແມ່ນໆ ພີ່ນ້ອງ ສອງສາມມື້ນີ້ສັນຍານຄ່ອຍໆ ສັນຍານບໍ່ແຮງ ແມ່ນບໍ່? ແມ່ນ. ຢູ່ເມືອງກໍບໍ່ມີສັນຍານພີ່ນ້ອງເອີຍ ສອງສາມມື້ນີ້ ໂອ້ຍ ລຳບາກພີ່ນ້ອງເອີຍ. ອັນນ່າ ຄືນ້ອງເວົ້າວ່າ ແບບວ່າມີ FC ເພິ່ນສອງສາມຄົນນີ້ ຄືນ້ອງເວົ້າວ່າຖືກສະເປັກຢູ່ເນາະ ນ້ອງວ່າເນາະ. ໂດຍ. ຢາກຖາມແບບວ່າສະເປັກໂຕເລື່ອງຜູ້ບ່າວນີ້ນະ ອາຍຸປະມານເທົ່າໃດນ້ອງມັກເນາະ? ເທົ່າໃດກໍໄດ້ ບໍ່ຈຳກັດ. ສ່ຳໃດກໍໄດ້ເນາະ. ໂດຍ. ອາຍຸບໍ່ຈຳກັດເລີຍ. ໂດຍ. ເຖົ້າໜຸ່ມກໍເອົາ. ເອົາ. ພີ່ນ້ອງ ຂໍແຕ່ຮັກແທ້. ຂໍແຕ່ຮັກແທ້. ໂດຍ. ຮັກຂີ້ຕົວະເດ້ບໍ່ເອົາ. ບໍ່ເອົາ. ຈັ່ງໃດນ້ອງຊິເສຍໃຈ. ຢ້ານເສຍໃຈເນາະ. ຢ້ານເສຍໃຈ. ອ້າຍຊິຖາມວ່າ ຖ້າສົມມຸດວ່າເພິ່ນລົມ ເພິ່ນຄຸຍກັບນ້ອງນີ້ເນາະ ດົນປານໃດຊິຮູ້ໃຈກັນ? ໃຫ້ລົມດົນປະມານສ່ຳໃດ ແລ້ວຈັ່ງມາຂໍມາແຕ່ງໄດ້ ສາມາດມາຂໍມາແຕ່ງໄດ້? ສ່ຳໃດກໍໄດ້. ລົມດົນສ່ຳໃດກໍໄດ້. ພ້ອມ. ພ້ອມເນາະ. ໂດຍ. ແບບລົມນີ້ສ່ຳໃດກໍໄດ້ ຂໍແຕ່ວ່າໃຫ້ຈິງໃຈເນາະ. ໂດຍ. ຫຼືວ່າມາຫາກ່ອນ ມາເບິ່ງກ່ອນເນາະ. ໂດຍ. ແບບວ່າຄັນໂທແຫຼະ ຢາກມາຂໍມາແຕ່ງໂລດນີ້ ໄດ້ບໍ່ແບບນັ້ນ? ບໍ່ໄດ້. ບໍ່ໄດ້ເນາະ. ຕ້ອງເຈີກ່ອນ. ຕ້ອງມາຫາກ່ອນເນາະ. ໂດຍ. ຕ້ອງມາເຈີຕົວຈິງກ່ອນເນາະນ້ອງເນາະ. ໂດຍ. ສະແດງວ່ານ້ອງໃຫ້ມາຫາກ່ອນ ແລ້ວມາເບິ່ງ ຄັນວ່າຖືກໃຈກັນກໍແຕ່ງເນາະ. ໂດຍ. ເລື່ອງຄ່າດອງຈັ່ງຄ່ອຍວ່າກັນເນາະ. ຄ່າດອງແພງບໍ່ນ້ອງ? ບໍ່ແພງ. ປະມານເທົ່າໃດ? 30. 30 ຄືເກົ່າບໍ່? ໂດຍ. ປະມານ 50,000 ພີ່ນ້ອງເອີຍ. ແຕ່ຖ້າຖືກໃຈກະ ຫຼຸດໃຫ້ ຫຼຸດໄດ້. ປາດ ຜ່ອນກໍໄດ້ ຄືຜ່ອນລົດ. ໂອ້ ແບບຜ່ອນລົດກໍໄດ້. ໂດຍ. ໂອ້ ພີ່ນ້ອງ ພີ່ນ້ອງເອີຍ ຖ້າ FC ທ່ານໃດມັກກະມີແຕ່ທັກຫານ້ອງເນາະ. ເຟສກະຄື FC ຄືບ່າວຜູ້ໄທໄດ້ເວົ້າໄປຫັ້ນແຫຼະ ຊື່ເຟສນ້ອງກະ FC ກະຄືຊິຮູ້ເນາະ. ນ້ອງເພິ່ນວ່າ ຖ້າຖືກໃຈອີ່ຫຼີກະຫຼຸດໃຫ້ພີ່ນ້ອງ ພ້ອມຄົບ ຫຼືວ່າພ້ອມແຕ່ງ ບໍ່ໄດ້ຈຳກັດອາຍຸເນາະ. ໂດຍ. ບ່າວເຖົ້າ ບ່າວແກ່ ບ່າວອ່ອນ ເອົາເບິດເນາະ ຂໍແຕ່ມີແຮງຢ່າງດຽວ. ໂດຍ. ເນາະ. ພີ່ນ້ອງເອີຍ ໜຸ່ມຕ່າງປະເທດ ຫຼືວ່າໜຸ່ມລາວ ໜຸ່ມໄທ ໄດ້ເບິດພີ່ນ້ອງເອີຍ. ນ້ອງເພິ່ນວ່າໂສດເປີດໃຈ ພ້ອມຄຸຍ ແມ່ນບໍ່ນ້ອງ? ແມ່ນ. ອັນນ່າ ນ້ອງ ຖາມນ້ອງມາກະຫຼາຍແຫຼະ ອາດຊິຖາມແບບແນວສິ່ງທີ່ມັນຈຳເປັນຢູ່ໃນເຮືອນຊານຂອງນ້ອງເນາະ. ຕົວຢ່າງເຂົ້ານ້ຳຊ້ຳປາບໍ່ ໝາກເຜັດເກືອແປ້ງນົວເນາະ ເງິນບໍ່ ຫຼືວ່າຕູ້ເຢັນບໍ່ເນາະ ຕົວມັນຈຳເປັນ ຫຼືວ່າພັດລົມບໍ່ເນາະ. ຕົວນີ້ນ້ອງຢາກໄດ້ຫຍັງນ້ອງ ຕົວມັນຈຳເປັນເນາະ? ຢາກໄດ້ແປ້ງນົວ. ແປ້ງນົວ ເກືອແປ້ງນົວເນາະ. ໂດຍ. ໂອ້ ຢາກໄດ້ ກະເຂົ້າ. ເກືອແປ້ງນົວກະເຂົ້າເນາະ. ໂດຍ. ຫຼືວ່າເປັນເງິນກໍໄດ້ບໍ່ນ້ອງ? ເປັນເງິນກໍໄດ້ ຊື້ ແລ້ວຈັ່ງມາຊື້ເອົາເນາະ. ໂດຍ. ອໍ ພີ່ນ້ອງເອີຍ ເຮັດໄດ້ເກືອແປ້ງນົວຫາບໍ່ມີບໍ່ນ້ອງ? ບໍ່ມີ. ມັນຊິເບິດແລ້ວ. ອັນນ່າ ນ້ອງກໍຄືນ້ອງວ່າຢາກໄດ້ໝາກເຜັດເກືອແປ້ງນົວເນາະ. ໂດຍ. ຫຼືວ່າຢາກໄດ້ເງິນ ຢາກໄດ້ເງິນມາຊື້ໝາກເຜັດເກືອແປ້ງນົວພີ່ນ້ອງເອີຍ ເພາະວ່າມັນບໍ່ມີເງິນຊິໄປຊື້ດອກເນາະ. ຢາກໄດ້ພັດລົມ. ພັດລົມ. ໂດຍ. ຢາກໄດ້ພັດລົມນຳ. ໂດຍ. ນອນກາງຄືນນີ້ຊິເປີດເນາະ. ພີ່ນ້ອງເອີຍ ມັນຮ້ອນຫັ້ນນະ. ປະມານ 400-500 ກະ ປະມານ 500 ພີ່ນ້ອງເອີຍ ກໍໄດ້ແຫຼະພັດລົມ ປະມານ 500 ບາດເນາະ ພັດລົມ. ຖ້າມີພັດລົມນີ້ຊິເປີດຕະຫຼອດເລີຍເນາະ. ເປີດຕະຫຼອດ. ແຕ່ວ່າຊ່ວງນີ້ນີ້ບໍ່ໄດ້ມີພັດລົມບໍ່? ບໍ່ມີ. ອໍ ເອົາ ບັດຍາມຮ້ອນເດ້ຊັ້ນ ໄດ້ນອນແກ່ເສື້ອເດ້ເນາະ. ບໍ່ ບໍ່ໄດ້ ບໍ່ເຄີຍນອນແກ່ເສື້ອບໍ່? ເອົາປຶ້ມຫວີເອົາ. ໂດຍ. ໂອ້ ເອົາເຈ້ຍມາຫວີ. ອໍ ພີ່ນ້ອງເອີຍ ກໍຄື FC ໄດ້ຍິນແລ້ວເນາະ ພີ່ນ້ອງເນາະ. ຖ້າ FC ທ່ານໃດຢາກຊ່ວຍເຫຼືອນ້ອງ ຫຼືວ່າຢາກຊັບພອດນ້ອງ ກໍສາມາດທັກຫານ້ອງເພິ່ນໄດ້ ຫຼືວ່າທັກຫາບ່າວຜູ້ໄທກໍໄດ້ ພີ່ນ້ອງເອີຍ. ກໍຊິມາເປັນສະພານບຸນໃຫ້ເນາະ ພີ່ນ້ອງເນາະ. ຄລິບນີ້ກໍບ່າວຜູ້ໄທກໍຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງ ເພາະວ່າຖາມນ້ອງກໍຫຼາຍມາແລ້ວ ພີ່ນ້ອງເອີຍເນາະ. ກໍບ່າວຜູ້ໄທກໍຊິໄດ້ຂໍປິດຄລິບໄວ້ພຽງສ່ຳນີ້ກ່ອນເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ ເຮງໆລວຍໆເບິດສູ່ຜູ້ສູ່ຄົນ ພີ່ນ້ອງ. ບາຍບາຍເດີນ້ອງ.